ອັນນີ້ນ້ອງເຮັດອາຊີບຫຍັງ? ຊາວນາ. ຊາວນາເບາະ? ດຳນາເປັນບໍ່? ເປັນ. ພໍ່ແມ່ເດເຮັດຫຍັງ? ເຮັດນາ. ເຮັດນາ. ແລ້ວກໍເຮັດສວນ. ປູກຜັກ ປູກຜັກ ປູກ ແລ້ວກໍປູກໝາກແຕງ. ໝາກແຕງ. ໂດຍ. ປູກໝາກແຕງເນາະ. ແຖວທາງນີ້ປູກໝາກແຕງ ນ້ອງບໍ່ໄດ້ຂາຍບໍ່? ແມ່ນ ຍັງບໍ່ໄດ້ເຮັດ. ອໍ ຍັງບໍ່ໃຫຍ່? ບໍ່ ບໍ່ໄດ້ເຮັດ ມີແຕ່ບ້ານດອຍຈິ້ວທີ່ເຮັດຊື່. ຖ້າປູກເຂົ້າສຸກແລ້ວຈຶ່ງເຮັດ. ຫຶ? ຖ້າປູກເຂົ້າສຸກແລ້ວຈຶ່ງເຮັດ. ອໍ ໝາຍຄວາມວ່າພີ່ນ້ອງ ເພິ່ນປູກເຂົ້າແລ້ວສາກ່ອນ ແລ້ວຈັ່ງປູກໝາກແຕງ. ຄືວ່າພື້ນທີ່ນີ້ ຄືບໍ່ມີອັນ ແບບວ່າ ພື້ນທີ່ບໍ່ຫຼາຍ. ແມ່ນ. ກໍຄືຖ້າເຮັດເຂົ້າແລ້ວສາກ່ອນ ເຮົາຈັ່ງປູກໝາກແຕງ. ແມ່ນ. ໄດ້ຂາຍຄືກັນກັບໝູ່ບໍ່? ຮະ? ຖ້າເວລາຍາມເຮັດແລ້ວໄດ້ຂາຍຄືກັນບໍ່? ໄດ້.